ນີ້ຂ້ອຍກະກຳລັງກຽມຂອງ ກຽມເຂົ້າກຽມນ້ຳເນາະ ແລ້ວຊິໄປລ້ຽງງົວເນາະ. ນີ້ເຂົ້າກໍມີແບບນີ້ແຫຼະ ເຂົ້າ ແລ້ວກໍນ້ຳ ກໍຄືໂຄມນ້ຳບໍ່ ຢ້ານຄ່ຳ ລ້ຽງງົວຈົນຄ່ຳ ຕອນແລງເລີຍເນາະ ຊິຄ່ຳ ຄ່ຳເລີຍແຫຼະ. ໄປພີ່ນ້ອງ ໄປນຳກັນ. ໂອ້ ອາກາດໜາວໆແບບນີ້ ບັນຍາກາດດີແທ້ເນາະ ເປັນກຳລັງໃຈໃຫ້ເດີພີ່ນ້ອງ. ບາຍບາຍ. ບໍ່ມີເມຍ ເອົາໄວ້ນີ້ແຫຼະ. ອ້າຍຂ້ອຍຍັງບໍ່ທັນເອົາເມຍເດີທຸກຄົນ ໃຜຈະນີ້ກະມາເປັນແຟນກັບລາວໃຫ້ແດ່ເດີ. ຕອນນີ້ເມືອແລ້ວເນາະ ຕອນແລງແລ້ວ ແຕ່ເຊົ້ານີ້ວ່າ ຫາກັບເມືອລ້ຽງງົວແລ້ວເນາະ ພີ່ນ້ອງ. ສະບາຍດີທຸກຄົນເນາະ ມື້ນີ້ຂ້ອຍກະຫາຖ່າຍຄລິບຄັ້ງແລກເນາະ ຖ່າຍຄລິບໂທລະສັບນ້ອງສຸກເນາະ ຂ້ອຍກະເປັນອ້າຍເຂົາແທ້ໆ. ມື້ນີ້ກະກິນອາຫານຕອນເຊົ້າບໍ່ມີຫຍັງເນາະພີ່ນ້ອງ ກິນແຕ່ໝາກຖົ່ວນີ້ແຫຼະ ໝາກຖົ່ວຕົ້ມເນາະ. ມາເດີ ມາກິນນຳກັນ ອາຫານແຕ່ລະມື້ກະມີແຕ່ສ່ຳນີ້ແຫຼະ ບໍ່ມີຫຍັງພີ່ນ້ອງເອີຍ. ກິນແລ້ວກະໄປລ້ຽງງົວເນາະ ບໍ່ມີວຽກເຮັດ ແຕ່ລະມື້ມີແຕ່ລ້ຽງງົວແຫຼະ. ຊີວິດເຮົາມີແຕ່ສ່ຳນີ້ແຫຼະ ຫາເຊົ້າກິນຄ່ຳພີ່ນ້ອງເອີຍ. ເປັນຈັ່ງໃດເນາະ ບ້ານນອກບ້ານນາ. ທຸກຄົນທີ່ເບິ່ງຄລິບຂ້ອຍແລ້ວເນາະ ກະເປັນກຳລັງໃຈໃຫ້ແດ່ເນາະ FC ທຸກຄົນເນາະ. ຂ້ອຍກະບໍ່ມີຫຍັງຄຳຊິເວົ້າເນາະ ເພາະວ່າເຮົາບໍ່ມີຄວາມຮູ້ເນາະ ເຮົາຢູ່ບ້ານນອກ ທາງນາ ບໍ່ມີການປະສົບການຫຍັງເນາະ ມີແຕ່ເຮັດໄຮ່ເຮັດສວນນຳພໍ່ແມ່ ກິນອາຫານແບບນີ້ແຫຼະ ໝາກຖົ່ວຕົ້ມເນາະ ບໍ່ມີອາຫານຫຍັງເລີຍພີ່ນ້ອງ ແລ້ວກະແຈ່ວ. ເອົາ ຄລິບນີ້ມີແຄ່ນີ້ແຫຼະເນາະ ຂ້ອຍກະກຳລັງຊິໄປ ຂ້ອຍກຳລັງຊິໄປລ້ຽງງົວເນາະ. ສະບາຍດີເນາະ ເປັນກຳລັງໃຈໃຫ້ເດີ. ນີ້ຂ້ອຍກະກຳລັງກຽມຂອງ ກຽມເຂົ້າກຽມນ້ຳເນາະ ແລ້ວຊິໄປລ້ຽງງົວເນາະ. ນີ້ເຂົ້າກໍມີແບບນີ້ແຫຼະ ເຂົ້າ ແລ້ວກໍນ້ຳ ກໍຄືໂຄມນ້ຳບໍ່ ຢ້ານຄ່ຳ ລ້ຽງງົວຈົນຄ່ຳ ຕອນແລງເລີຍເນາະ ຊິຄ່ຳ ຄ່ຳເລີຍແຫຼະ. ໄປພີ່ນ້ອງ ໄປນຳກັນ. ໂອ້ ອາກາດໜາວໆແບບນີ້ ບັນຍາກາດດີແທ້ເນາະ ເປັນກຳລັງໃຈໃຫ້ເດີພີ່ນ້ອງ. ບາຍບາຍ. ຕອນນີ້ເມືອແລ້ວ ຕອນນີ້ເມືອແລ້ວເນາະ ຕອນແລງແລ້ວ ແຕ່ເຊົ້ານີ້ວ່າ ຢູ່ໃນບັນຍາກາດພີ່ນ້ອງເອີຍ. ຮອດເຮືອນແລ້ວເດີ ຮອດເຮືອນແລ້ວພີ່ນ້ອງ ກະປອດໄພດີ ລ້ຽງງົວກະສະບາຍ. ນີ້ກະຫາກັບເມືອລ້ຽງງົວແລ້ວເນາະພີ່ນ້ອງ. ທຸກຄົນ ເຮືອນສຸກ ບໍ່ມີເມຍ ເອົາໄວ້ນີ້ແຫຼະ. ອ້າຍຂ້ອຍຍັງບໍ່ທັນເອົາເມຍເດີທຸກຄົນ ໃຜຈະນີ້ກະມາເປັນແຟນກັບລາວໃຫ້ແດ່ເດີ. ຂ້ອຍກະໄດ້ມາກັບເພື່ອນແລ້ວເນາະ ໄດ້ມາກັບເພື່ອນມາລ້ຽງງົວແຕ່ເຊົ້ານີ້ເນາະ. ຕອນແລງນີ້ກຳລັງຊິໄປອາບນ້ຳ ແລ້ວກະຊິໄປຫາກິນພ້ອມເນາະ ໄປຊ້ອນປາຢູ່ນ້ຳຊີ ແຕ່ວ່າບໍ່ໄດ້ໄປຖ່າຍນຳ ເພາະວ່າໄປຊ້ອນປາຢ້ານໂທລະສັບຕົກນ້ຳເນາະ. ບັນຍາກາດກະດີ ແດ ປັນກຳລັງໃຈໃຫ້ເດີທຸກຄົນ. ເພາະວ່າເຮົາຢູ່ບ້ານນອກນີ້ມັນໂຄດໜາວເນາະ ເສື້ອຜ້າກໍບໍ່ມີແບບນີ້ແຫຼະ ເຮົາກໍທຸກມັນຍາກ ເສື້ອຜ້າກໍຂາດເນາະ. ຢ່າລືມເປັນກຳລັງໃຈໃຫ້ເດີບ່າວເພັດເນາະ ຂ້ອຍເປັນນ້ອງສຸກ ຢູ່ບ້ານນອກຂອງນາ. ເອົາ ສະບາຍດີ. ເອົາ ຄລິບນີ້ກໍຈົບສ່ຳນີ້ກ່ອນເດີທຸກຄົນ ເພາະວ່າຂ້ອຍກໍຊິປິດກ້ອງແລ້ວເນາະ ໄປເຮັດວຽກຕໍ່. ອັນນີ້ໃກ້ຊິຄ່ຳແລ້ວ ຢາກອາບນ້ຳ ນ້ຳໜາວພີ່ນ້ອງເອີຍ. ເອົາ ສະບາຍດີທຸກຄົນ ບາຍບາຍເນາະ ຢ່າລືມຕິດຕາມເດີ ຊ່ອງນ້ອງສຸກເນາະ. ສະບາຍດີ.